ເມືອງຫຼວງພະບາງໄດ້ຮັບລາງວັນດີເດັ່ນລະດັບໂລກໃນເລື່ອງຂອງການທ່ອງທ່ຽວແບບຍືນຍົງເນາະ ປະຈຳປີ 2025 ເຊິ່ງຈັດໂດຍປະເທດເຢຍລະມັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ໜຶ່ງ ສອງ ສາມ. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເມືອງຫຼວງພະບາງທີ່ໄດ້ຮັບລາງວັນດີເດັ່ນລະດັບໂລກ, ກໍຄືນະຄອນຫຼວງພະບາງນີ້ໄດ້ຮັບລາງວັນເລື່ອງລາວຂອງຈຸດໝາຍປາຍທາງຂອງການທ່ອງທ່ຽວທີ່ວ່າຍືນຍົງຂອງໂລກເນາະ ດີເດັ່ນປະຈຳປີ 2025. ອັນນີ້ກໍຖືວ່າເປັນເລື່ອງລາວທີ່ໜ້າຍິນດີສຳລັບຄົນລາວເນາະ, ກໍຄືຫຼວງພະບາງຍັງຢູ່ໃນເມືອງໜຶ່ງທີ່ໜ້າສົນໃຈສຳລັບການທ່ອງທ່ຽວທີ່ກ່ຽວຂ້ອງກັບວັດທະນະທຳ ແລະ ປະຫວັດສາດ ລວມທັງທຳມະຊາດນຳເນາະ. ໃນວັນທີ 4 ມີນາ ປີ 2025 ຢູ່ທີ່ນະຄອນແບກແລງ ປະເທດເຢຍລະມະນີເນາະ ໄດ້ມີງານມະຫະກຳການທ່ອງທ່ຽວໂລກ ຫຼືວ່າ ITB ເບີລິນ 2025 ໂດຍນະຄອນຫຼວງພະບາງເນາະ ໄດ້ຮັບລາງວັນເລື່ອງລາວຂອງຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງຂອງໂລກທີ່ດີເດັ່ນປະຈຳປີ 2025 ຫຼືວ່າ 2025 Green Destination Top 100 Story Awards ເນາະ, ເຊິ່ງວ່າອັນດັບທີ 3 ໃນໝວດຂອງການບໍລິຫານຈັດການ ແລະ ກະການຄຸ້ມຄອງຈຸດໝາຍປາຍທາງຂອງການທ່ອງທ່ຽວ ທີ່ຮັບຮູ້ເຖິງຄວາມສຳເລັດເນາະ ໃນການພັດທະນາການທ່ອງທ່ຽວທີ່ຍືນຍົງ ຫຼືວ່າການປັບປຸງຄືນໃໝ່ໃຫ້ດີຂຶ້ນ, ການຄຸ້ມຄອງການທ່ອງທ່ຽວ ແລະ ກະການຟື້ນຟູຫຼັງວິກິດການເນາະ. ລາງວັນດີເດັ່ນດັ່ງກ່າວ ແມ່ນໝາກຜົນຂອງຄວາມພະຍາຍາມໃນການປົກປັກຮັກສາມໍລະດົກໂລກ ແລະ ກະການພັດທະນາການທ່ອງທ່ຽວຂອງອົງການປົກຄອງແຂວງ ທີ່ເຫັນຄວາມສຳຄັນໃນການພັດທະນາແບບຍືນຍົງພາຍໃນແຂວງເນາະ, ທັງແມ່ນຄວາມພາກພູມໃຈຂອງຊາວຫຼວງພະບາງ, ເວົ້າລວມກໍຄືຂອງປະເທດເນາະ, ເຊິ່ງເປັນການໄດ້ຮັບລາງວັນຄັ້ງທຳອິດເນາະ, ລາງວັນຄັ້ງທຳອິດຂອງຊາດ ແລະ ກະເປັນຊາດທຳອິດທີ່ໄດ້ຮັບລາງວັນໃນບັນດາປະເທດ CLMV ຫຼື CLMV ເນາະ, ກໍມີກຳປູເຈຍ, ລາວ ແລະ ກະມຽນມາ ແລະ ກະຫວຽດນາມເນາະ. ແລະ ສຳລັບແຜນທິດທາງປີ 2025 ນະຄອນຫຼວງພະບາງຈະສຸມໃສ່ປັບປຸງຕາມເງື່ອນໄຂ ແລະ ກະຕົວຊີ້ວັດໃນແຕ່ລະດ້ານ ເພື່ອສະເໜີຂໍ້ການຢັ້ງຢືນຮັບເອົາຫຼວງພະບາງເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ຍືນຍົງຈາກອົງການທ່ອງທ່ຽວສີຂຽວເນາະ, ເຊິ່ງແມ່ນອົງການນຳໜ້າໃນດ້ານການຍືນຍົງ, ຂໍອະໄພ, ໃນການຢັ້ງຢືນຄວາມຍືນຍົງໃຫ້ແກ່ຈຸດໝາຍປາຍທາງຂອງການທ່ອງທ່ຽວ ແລະ ກະຜູ້ປະກອບທຸລະກິດໃນທົ່ວໂລກທີ່ຖືກຮັບຮອງໂດຍສະພາຂອງການທ່ອງທ່ຽວ ຫຼືວ່າ GSTC. ສຳລັບມາດຕະຖານ ແລະ ຈຸດໝາຍປາຍທາງຂອງການທ່ອງທ່ຽວແບບຍືນຍົງປະກອບມີຫົກໝວດຄື ຕົວທີໜຶ່ງ ກໍຄືການບໍລິຫານຈັດການ ແລະ ການຄຸ້ມຄອງຈຸດໝາຍປາຍທາງຂອງການທ່ອງທ່ຽວ ແລະ ຕົວທີສອງກໍຄືທຳມະຊາດ ແລະ ທັດສະນີຍະພາບ, ຕົວທີສາມກໍຄືສິ່ງແວດລ້ອມ ແລະ ກະສະພາບອາກາດ, ຕົວທີສີ່ ວັດທະນະທຳ ແລະ ຮີດຄອງປະເພນີ, ຕົວທີຫ້າ ຄວາມເປັນຢູ່ທີ່ດີຂອງຄົນໃນສັງຄົມ ແລະ ຕົວທີຫົກກໍຄືການປະກອບທຸລະກິດ ແລະ ການສື່ສານເນາະ. ອັນນີ້ກໍຄືຂໍ້ມູນສຳລັບນະຄອນຫຼວງພະບາງທີ່ວ່າໄດ້ລາງວັນດີເດັ່ນໃນເລື່ອງຂອງການທ່ອງທ່ຽວແບບຍືນຍົງເນາະ, ກໍຄືຂ່າວສານນີ້ໄດ້ມາຈາກຂ່າວສານຫຼວງພະບາງເນາະ, ກໍຄືເປັນເລື່ອງທີ່ໜ້າຍິນດີຫຼາຍສຳລັບບ້ານເຮົາ, ກໍຄືຫຼວງພະບາງກໍຍັງໄດ້ຢູ່ໃນເມືອງມໍລະດົກໂລກ ແລ້ວກໍເປັນໜຶ່ງໃນເມືອງທີ່ນັກທ່ອງທ່ຽວຢາກຈະເດີນທາງມາທ່ອງທ່ຽວຫຼາຍເນາະ, ເຊິ່ງວ່າອັນນີ້ກໍເປັນອີກໜຶ່ງເນາະ ຂ່າວທີ່ເຮົາເອງກໍຢາກເລົ່າສູ່ຟັງ ເພາະວ່າມັນເປັນຄວາມພາກພູມໃຈຂອງຄົນລາວເຮົາ ແລະ ກໍຢາກໃຫ້ທຸກຄົນນີ້ຮັກສາເມືອງຫຼວງພະບາງແບບນີ້ຕໍ່ໄປເນາະ, ເພາະວ່າຫຼວງພະບາງນີ້ກໍຈະເປັນຂຸມຊັບໃນເລື່ອງຂອງການທ່ອງທ່ຽວສຳລັບປະເທດລາວເຮົາ, ເພາະວ່າມັນບໍ່ມີເມືອງໃດແລ້ວທີ່ຈະດັງເທົ່າກັບຫຼວງພະບາງສຳລັບຈຸດທ່ອງທ່ຽວຂອງລາວເຮົາ. ແມ້ແຕ່ວັງວຽງເອງກະເປັນພຽງເມືອງທາງຜ່ານ, ແຕ່ວ່າຫຼວງພະບາງນີ້ຄືຈຸດໝາຍປາຍທາງຂອງນັກທ່ອງທ່ຽວສ່ວນໃຫຍ່ທີ່ເຂົາເຈົ້າເຂົ້າມາໃນປະເທດເຮົາ ສ່ວນໃຫຍ່ກໍຢາກຈະໄປຫຼວງພະບາງ. ສະນັ້ນເນາະ ຫຼວງພະບາງນີ້ກໍຄືຂຸມຊັບສຳລັບການທ່ອງທ່ຽວຂອງລາວເນາະ. ນີ້ກໍຖືວ່າເປັນສິ່ງທີ່ກາຣັນຕີວ່າເມືອງຫຼວງພະບາງນີ້ຍັງເປັນເມືອງທີ່ໜ້າທ່ຽວເນາະ ແລະ ນັກທ່ອງທ່ຽວກະຍັງຈະເຂົ້າມາເລື້ອຍໆ. ຊ່ວງນີ້ເຮົາກະເຫັນເນາະ ນັກທ່ອງທ່ຽວທີ່ເຂົ້າມາແຖວໃນສະໜາມບິນສາກົນວັດໄຕເນາະ ຄ່ອນຂ້າງທີ່ຈະແອອັດທີ່ຢາກຈະເດີນທາງໄປເມືອງຫຼວງພະບາງເນາະ. ຕອນນີ້ຫຼວງພະບາງເອງກໍຄ່ອນຂ້າງທີ່ຈະແອອັດດ້ວຍນັກທ່ອງທ່ຽວທີ່ເດີນທາງມາຈາກຕ່າງປະເທດເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນນີ້ຊ່ວຍກັນຮັກສາຄວາມເປັນເມືອງມໍລະດົກໄວ້ໃຫ້ມັນຢູ່ນານໆເນາະ, ເພາະວ່າໃນຊ່ວງທີ່ຜ່ານມາເຮົາເອງກໍມີບົດຮຽນຊ່ວງໜຶ່ງເນາະ ຫຼວງພະບາງກໍຖືກເຕືອນໃນເລື່ອງຂອງການປັບປຸງເລື່ອງຂອງສິ່ງກໍ່ສ້າງ ຄວາມຈະເລີນຕ່າງໆເນາະ. ຢາກໃຫ້ທຸກຄົນນີ້ຮັກສາວັດທະນະທຳດັ້ງເດີມໄວ້ເນາະ, ທັງເຄຫະສະຖານຕ່າງໆ ເຮືອນຊານບ້ານຊ່ອງເນາະ, ຮ່ອງຮອຍປະຫວັດສາດຕ່າງໆ ຢາກໃຫ້ຮັກສາໄວ້, ເພາະວ່າໂຕນີ້ເນາະ ມັນເຮັດໃຫ້ຫຼວງພະບາງໄດ້ເປັນເມືອງມໍລະດົກໂລກ ແລະກະສິ່ງນີ້ແຫຼະຈະເຮັດໃຫ້ຫຼວງພະບາງໄດ້ຢູ່ເປັນມໍລະດົກໂລກຕໍ່ໄປເນາະ, ເພາະວ່າສິ່ງນີ້ນີ້ມັນເຮັດໃຫ້ຫຼວງພະບາງສາມາດດຶງດູດນັກທ່ອງທ່ຽວຈາກທົ່ວໂລກເຂົ້າມາໄດ້ເລື້ອຍໆເນາະ. ຄັນວ່າເຮົາຍັງຮັກສາໄວ້, ແຕ່ຖ້າວ່າເຮົາປ່ອຍໃຫ້ມັນຊຸດໂຊມ ຫຼືວ່າຄວາມຈະເລີນມາຄຸກຄາມມັນຫຼາຍນະ, ຄວາມເປັນມໍລະດົກໂລກນີ້ມັນຈະຫາຍໄປເນາະ ແລະ ມື້ໜຶ່ງເຮົາກໍຈະບໍ່ມີລາຍໄດ້ຈາກການທ່ອງທ່ຽວ. ແລະ ສິ່ງທີ່ໜ້າຫ່ວງຕອນນີ້ກໍຄືຄວາມຈະເລີນເນາະ, ຄວາມຈະເລີນນີ້ມັນກຳລັງກືນກິນສະເໜ່ຂອງຫຼວງພະບາງ, ເພາະວ່າດຽວນີ້ຕຶກເກົ່າໆມັນຄ່ອນຂ້າງທີ່ຈະຫາຍໄປເທື່ອໜ້ອຍເທື່ອໜ້ອຍເນາະ, ສະນັ້ນຈຶ່ງເຮັດໃຫ້ສະເໜ່ຂອງຫຼວງພະບາງນີ້ຄ່ອຍໆຫຼຸດລົງໄປເລື້ອຍໆເນາະ, ເພາະວ່າຄວາມຈະເລີນມັນຄືບຄານເຂົ້າມາ. ຕົວຢ່າງຄືຊ່ວງທີ່ຜ່ານມາມີຂ່າວເລື່ອງຂອງສູນຂໍ້ມູນຂ່າວສານການທ່ອງທ່ຽວກາຍເປັນຮ້ານອາຫານຈີນໄປແລ້ວເນາະ. ອັນນີ້ກໍເປັນອີກໜຶ່ງຢ່າງທີ່ສັງຄົມໃຫ້ຄວາມສົນໃຈໃນຊ່ວງທີ່ຜ່ານມາ, ກໍຖືວ່າເປັນຂ່າວໃຫຍ່ ເພາະວ່າສູນຂໍ້ມູນການທ່ອງທ່ຽວນີ້ມັນບໍ່ໜ້າຈະກາຍມາເປັນພື້ນທີ່ສຳລັບການເຮັດທຸລະກິດຂອງຄົນຈີນໄດ້, ແຕ່ມັນກໍເປັນໄປແລ້ວ. ອັນນີ້ກໍເປັນອີກໜຶ່ງຢ່າງທີ່ຈະເຮັດໃຫ້ສະເໜ່ຂອງຫຼວງພະບາງມັນຫາຍໄປ, ເພາະວ່າຕຶກລາວບ້ານຊ່ອງຫຍັງຕ່າງໆ ທີ່ມັນເປັນດັ້ງເດີມນະ ມັນຄ່ອຍໆຖືກກືນຫາຍໄປເນາະ. ລວມທັງການລົງທຶນຈາກຕ່າງປະເທດນີ້ ມັນກໍມີຜົນກັບພາບລັກຂອງການທ່ອງທ່ຽວ. ດຽວນີ້ໄປເບິ່ງບ້ານພັກໂຮງແຮມຫຍັງຕ່າງໆນີ້ເກີດຂຶ້ນຫຼາຍໃນຕົວເມືອງຫຼວງພະບາງ ແລະ ທີ່ສຳຄັນ ພາກທີ່ລົງທຶນຫຼາຍກໍຄືພາກການລົງທຶນຈາກຕ່າງປະເທດເນາະ. ສັງເກດເບິ່ງມີແຕ່ຄົນຫວຽດຄົນຈີນທີ່ເປັນເຈົ້າຂອງກິດຈະການຕ່າງໆ. ຄົນລາວເຮົານີ້ສ່ວນໜ້ອຍເນາະ, ສ່ວນຫຼາຍຄົນລາວເຮົາກໍຈະຂາຍພວກອາຫານການກິນແບບນີ້, ແຕ່ຖ້າວ່າເປັນທຸລະກິດທີ່ມັນມີລາຍໄດ້ແທ້ໆເນາະ, ຕົວຢ່າງຄືພວກບ້ານພັກໂຮງແຮມຫຍັງຕ່າງໆ ສ່ວນໃຫຍ່ຈະເປັນຂອງຄົນຕ່າງປະເທດ ຫຼືບໍ່ກໍເປັນຂອງຄົນລາວ ແຕ່ຕ່າງປະເທດເຂົ້າມາສຳປະທານໃນຊ່ວງ high season ຫຼືວ່າໃນຊ່ວງທີ່ມັນຈະໄດ້ເງິນເນາະ. ອັນນີ້ເຫັນຫຼາຍ ບໍ່ວ່າຈະຢູ່ຫຼວງພະບາງ ບໍ່ວ່າຈະຢູ່ວັງວຽງກໍຄືກັນເນາະ. ຕອນນີ້ການລົງທຶນຕ່າງປະເທດຄ່ອນຂ້າງທີ່ຈະຫຼາຍ ແລ້ວມັນກໍເຮັດໃຫ້ ຂໍອະໄພ ຄວາມເປັນສະເໜ່ເນາະ ຄວາມມີສະເໜ່ຂອງຫຼວງພະບາງມັນຄ່ອຍໆຫຼຸດລົງໄປເນາະ. ຂໍໃຫ້ທຸກຄົນເປັນເຈົ້າພາບທີ່ດີເນາະ, ຈັ່ງໃດກໍຕາມ ຢາກໃຫ້ທຸກຄົນເປັນເຈົ້າພາບທີ່ດີໃນການຕ້ອນຮັບແຂກບ້ານແຂກເມືອງ, ເພາະວ່າຕອນນີ້ເຂົາກໍເລີ່ມເຂົ້າມາຫຼາຍ ແລະກໍໃກ້ຊິຮອດປີໃໝ່ລາວເນາະ, ນັກທ່ອງທ່ຽວຍິ່ງຈະເຂົ້າມາຫຼາຍ ເພາະວ່າຫຼວງພະບາງນີ້ ເວລາເຂົາຫຼິ້ນປີໃໝ່ລາວນີ້ ມັນຄ່ອນຂ້າງທີ່ຈະຄຶກຄື້ນ ແລະນັກທ່ອງທ່ຽວກໍມັກເນາະ ເວລາມາຫຼິ້ນນ້ຳຢູ່ຫຼວງພະບາງ. ຕົວຢ່າງຄືສົງການ ຫຼືວ່າປີໃໝ່ລາວໃນຊ່ວງທີ່ຜ່ານມານີ້ ຖືວ່ານັກທ່ອງທ່ຽວແອອັດຫຼາຍເນາະ. ເຮົາເອງກໍຢາກໄປຢູ່ ແຕ່ວ່າມັນຍາກເນາະ ຂໍອະໄພ ກໍຄືມັນຍາກເນາະ, ເຮົາຕ້ອງໄດ້ຈອງບ້ານພັກໂຮງແຮມໄວ້ລ່ວງໜ້າ. ສ່ວນຫຼາຍມັນຈະເຕັມໃນຊ່ວງນັ້ນ ເພາະວ່ານັກທ່ອງທ່ຽວເຂົ້າມາຫຼາຍ. ຖ້າວ່າເຮົາເປັນຄົນລາວຈອງນີ້ ເຮົາຊິວ່າຈັ່ງໃດວະ ມັນກໍຈະຍາກໜ້ອຍໜຶ່ງ, ແຕ່ຖ້າວ່າເຂົາຈອງຜ່ານແອັບທີ່ເປັນສາກົນ ພວກ Agoda ອີ່ຫຍັງຕ່າງໆນີ້ ມັນຈະງ່າຍເນາະ. ຄືນັກທ່ອງທ່ຽວນີ້ ເວລາເຂົາຈະມາ ເຂົາກໍຈະບຸກໄວ້ກ່ອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ຕົວນີ້ສຳລັບທ່ານໃດທີ່ວ່າມີບັນຫາເລື່ອງຂອງພະຍາດຕັບເນາະ, ຢາກໃຫ້ຕົວນີ້ເປັນຕົວຊ່ວຍທີ່ດີສຳລັບທ່ານທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງຕ່າງໆ. ຕົວນີ້ມັນເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານຢ່າງແນ່ນອນ, ກໍຄືພວກພະຍາດໃບໄມ້ໃນຕັບ ແລະກະພຶດຕິກຳສ່ຽງໃນການດື່ມເຫຼົ້າດື່ມເບຍເປັນປະຈຳ. ຕົວນີ້ກໍສົ່ງຜົນເສຍຕໍ່ຕັບ ເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ແລະກະຂໍຝາກເນາະ ກໍຄືເລື່ອງຂອງເງິນກີບ. ໃນປັດຈຸບັນເງິນກີບກໍຍັງອ່ອນຄ່າຢູ່, ສະນັ້ນຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດພົ້ນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.